ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ໃນມື້ນີ້ເອງ ຂ້າພະເຈົ້າກໍຈະມານຳສະເໜີຂ່າວແບບພິເສດ, ເຊິ່ງໃນໄລຍະນີ້ຫຼາຍພື້ນທີ່ທາງພາກໃຕ້ຂອງປະເທດໄທ ຍັງຄົງປະສົບກັບສະຖານະການນ້ຳຖ້ວມຢ່າງຮຸນແຮງ ແລະ ກໍໄດ້ສ້າງຜົນກະທົບຕໍ່ກັບຊີວິດ ແລະ ຊັບສິນຂອງປະຊາຊົນເປັນຈຳນວນຫຼວງຫຼາຍ, ໂດຍສະເພາະກໍແມ່ນເມືອງຫາດໃຫຍ່ ຈັງຫວັດສົງຂລາ ທ່ານຜູ້ຊົມ. ເຊິ່ງວ່າເມືອງຫາດໃຫຍ່ເປັນເມືອງເສດຖະກິດທີ່ສຳຄັນ ແລະ ກໍປັດຈຸບັນນີ້ຍັງຄົງປະເຊີນກັບນ້ຳຖ້ວມຂັງໃນຫຼາຍພື້ນທີ່, ໂດຍສະເພາະກໍແມ່ນເຂດເທດສະບານເມືອງ ແລະ ກໍເຂດທຸລະກິດ, ເຮັດໃຫ້ການສັນຈອນ ແລະ ກໍການດຳເນີນຊີວິດຂອງປະຊາຊົນເປັນໄປດ້ວຍຄວາມຍາກລຳບາກ, ບໍ່ວ່າຈະເປັນເຮືອນຊານ, ຮ້ານຄ້າ ແລະ ກໍພື້ນຖານໂຄງລ່າງຫຼາຍແຫ່ງໄດ້ຮັບຄວາມເສຍຫາຍ. ເຊິ່ງວ່າເຈົ້າໜ້າທີ່ທັງຝ່າຍພົນລະເຮືອນ ແລະ ກໍທະຫານຂອງໄທ ກໍໄດ້ລະດົມກຳລັງຢ່າງເຕັມທີ່ ເພື່ອໃຫ້ການຊ່ວຍເຫຼືອ ແລະ ກໍອົບພະຍົບປະຊາຊົນອອກຈາກເຂດວິກິດ. ແຕ່ວ່າຈຸດທີ່ໜ້າສົນໃຈຂອງຂ່າວນີ້, ທ່າມກາງວິກິດໃນຄັ້ງນີ້, ພວກເຮົາກໍຍັງໄດ້ເຫັນພາບແຫ່ງນ້ຳໃຈໄມຕີຈິດອັນອົບອຸ່ນຈາກປະຊາຊົນລາວ. ທ່ານຜູ້ຊົມ, ເຖິງແມ່ນວ່າຈະມີພົມແດນກັ້ນລະຫວ່າງປະເທດ, ແຕ່ວ່ານ້ຳໃຈໄມຕີຈິດລະຫວ່າງສອງປະເທດລາວໄທແມ່ນຍືນຍົງ ແລະ ແໜ້ນແຟ້ນ. ແລະ ມື້ນີ້ເອງ ຂ້າພະເຈົ້າກໍຈະຂໍນຳສະເໜີການເຄື່ອນໄຫວອັນໜ້າຊົມເຊີຍໃນການໃຫ້ການຊ່ວຍເຫຼືອຈາກປະຊາຊົນລາວ. ເຊິ່ງວ່າການນຳພາຈາກໜ່ວຍງານສຳຄັນກໍມີມາດາມໂບ ພ້ອມດ້ວຍຄະນະຈາກໜ່ວຍງານຊ່ວຍເຫຼືອແມ່ຍິງ ແລະ ເດັກດ້ອຍໂອກາດຈາກ ສປປ ລາວ ໄດ້ນຳເອົາສິ່ງຂອງບັນເທົາທຸກ, ເຄື່ອງອຸປະໂພກບໍລິໂພກ ແລະ ເງິນຈຳນວນໜຶ່ງເຂົ້າມາປະກອບສ່ວນຊ່ວຍເຫຼືອປະຊາຊົນທີ່ປະສົບໄພເຖິງທີ່ເມືອງຫາດໃຫຍ່. ເຊິ່ງວ່າການເຄື່ອນໄຫວໃນຄັ້ງນີ້ໄດ້ຢັ້ງຢືນເຖິງຄວາມຜູກພັນ ແລະ ກໍການຢືນຄຽງຂ້າງກັນໃນຍາມທີ່ມີຄວາມທຸກຍາກລຳບາກເນາະ. ແລະ ນອກເໜືອຈາກໜ່ວຍງານທີ່ເປັນທາງການແລ້ວ, ກໍຍັງມີປະຊາຊົນຈຳນວນຫຼາຍທີ່ໄດ້ອອກໜ້າເກັບກຳ ແລະ ກໍຮັບບໍລິຈາກເຄື່ອງຂອງ ແລະ ເງິນທຶນຜ່ານຊ່ອງທາງຕ່າງໆ ເພື່ອສົ່ງຕໍ່ໄປຊ່ວຍເຫຼືອພີ່ນ້ອງຊາວໄທທີ່ວ່າໄດ້ຮັບຜົນກະທົບຈາກໄພພິບັດນ້ຳຖ້ວມໃນຄັ້ງນີ້. ແລະ ໜຶ່ງໃນນັ້ນທີ່ຫຼາຍຄົນກໍໜ້າຈະຮູ້ຈັກກັນດີ ນັ້ນກໍຄືອິນຟລູເອນເຊີຊື່ດັງ ກໍຄືອ້າຍວິນ ວິນລຽມ ທ່ານຜູ້ຊົມ, ທີ່ວ່າໄດ້ມອບເງິນຊ່ວຍເຫຼືອຈຳນວນ 1 ລ້ານບາດເນາະ, ພ້ອມກັບຊື້ເຄື່ອງຂອງໄປບໍລິຈາກໃຫ້ກັບພໍ່ແມ່ປະຊາຊົນເນາະ, ພໍ່ແມ່ປະຊາຊົນຄົນໄທທີ່ວ່າໄດ້ຮັບຜົນກະທົບຈາກໄພພິບັດໃນຄັ້ງນີ້. ເຊິ່ງກ່ອນທີ່ເຮົາຈະໄປໂອ້ລົມກັນໃນຫົວຂໍ້ອື່ນ, ເຮົາໄປເບິ່ງພາບເຫດການນີ້ນຳກັນກ່ອນເນາະ. วินขอบคุณพี่น้องชาวใต้มากๆนะครับ วินรับรู้นะครับ ขอบคุณจากหัวใจนะครับ ที่รักและเอ็นดูกันนะครับ ขอบคุณมาก ແລະ ທີ່ຜ່ານໄປກໍຈະເປັນຄລິບທີ່ວ່າພີ່ນ້ອງປະຊາຊົນຄົນລາວໄດ້ມອບເຄື່ອງຊ່ວຍເຫຼືອໃຫ້ກັບພໍ່ແມ່ປະຊາຊົນຄົນໄທ ທີ່ວ່າໄດ້ຮັບຜົນກະທົບຈາກໄພພິບັດນ້ຳຖ້ວມໃນຄັ້ງນີ້. ກໍຖືວ່າມັນບໍ່ຫຼວງຫຼາຍອັນໃດເນາະ, ແຕ່ກໍວ່າເປັນນ້ຳຈິດນ້ຳໃຈທີ່ວ່າລາວ ແລະ ໄທບໍ່ຖິ້ມກັນໃນຍາມລຳບາກ, ເພາະໃນຊ່ວງທີ່ຜ່ານມາເນາະ, ຊ່ວງທີ່ລາວເຈີວິກິດກໍຄືເຂື່ອນແຕກ, ເຂື່ອນເຊປຽນເຊນ້ຳນ້ອຍແຕກເນາະ, ຢູ່ທີ່ແຂວງອັດຕະປື, ໄທກໍໄດ້ໃຫ້ການຊ່ວຍເຫຼືອລາວຢ່າງເຕັມທີ່ ແລະ ໃນຄັ້ງນີ້ກໍຄືວ່າໄທໄດ້ຮັບຜົນກະທົບ, ລາວເອງກໍຊ່ວຍເນາະ, ບໍ່ປະບໍ່ຖິ້ມການຊ່ວຍເຫຼືອກັນໃນຍາມທີ່ຕົກທຸກໄດ້ຍາກ. ອັນນີ້ມັນເຊື່ອເຫັນວ່ານ້ຳໃຈທີ່ດີຕໍ່ກັນລະຫວ່າງລາວ ແລະ ໄທ. ເຊິ່ງຖ້າເວົ້າເຖິງເຫດການນ້ຳຖ້ວມໃນຄັ້ງນີ້ ຖືວ່າເປັນເຫດການນ້ຳຖ້ວມຄັ້ງໃຫຍ່ທ່ານຜູ້ຊົມເນາະ, ເຮັດໃຫ້ພໍ່ແມ່ປະຊາຊົນຄົນໄທນີ້ນະ ໄດ້ຮັບຜົນກະທົບຢ່າງຫຼວງຫຼາຍ ແລະ ສິ່ງທີ່ບາດຕາບາດໃຈທີ່ສຸດຕໍ່ກັບເຫດການນ້ຳຖ້ວມໃນຄັ້ງນີ້ ກໍຄືວ່າມີຄົນທີ່ສູງອາຍຸປ່ວຍຕິດຕຽງອອກຈາກເຮືອນບໍ່ໄດ້, ພ້ອມທັງມີເດັກນ້ອຍຢູ່ເຮືອນຄົນດຽວເນາະ, ອາຍຸ ພຽງແຕ່ 4 ປີເທົ່ານັ້ນ ແລ້ວກໍມີປະຊາຊົນຫຼາຍຄົນທີ່ວ່າຫ້ອຍຢູ່ນຳສາຍໄຟຕ່າງໆຫັ້ນນະເນາະ ເປັນພາບທີ່ບາດຕາບາດໃຈທ່ານຜູ້ຊົມ. ແມ້ກະທັ່ງຄົນທີ່ສູງອາຍຸ ແລ້ວກໍປ່ວຍຕິດຕຽງ ນອນຢູ່ໃນເຮືອນ ຖ້າຫາກວ່າບໍ່ມີຜູ້ໃດໄປຊ່ວຍນີ້ ມີຄວາມສ່ຽງທີ່ຈະເສຍຊີວິດຢູ່ພາຍໃນເຮືອນກໍເປັນໄປໄດ້ເນາະ ແລະ ຕໍ່ກັບເຫດການນີ້ກໍມີຜູ້ເສຍຊີວິດຫຼາຍພໍສົມຄວນທ່ານຜູ້ຊົມ. ອັນນີ້ຂ້າພະເຈົ້າກໍຕ້ອງຂໍສະແດງຄວາມເສຍໃຈຕໍ່ກັບຄອບຄົວຂອງຜູ້ເສຍຊີວິດ ແລະ ກໍຂໍໃຫ້ວິກິດນີ້ຜ່ານພົ້ນໄປໄດ້ໂດຍໄວເນາະທ່ານຜູ້ຊົມ ແລະ ກໍຂໍໃຫ້ທຸກຄົນປອດໄພ. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ຖ້າຫາກວ່າມີຫຍັງຄືບໜ້າ ຂ້າພະເຈົ້າຈະເກັບມາຝາກທ່ານຜູ້ຊົມຕື່ມ. ສຳລັບທ່ານຜູ້ຊົມຄົນໃດທີ່ເບິ່ງຄລິບຂອງຂ້າພະເຈົ້າແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ ກໍຢ່າລືມໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼື ສຳລັບທ່ານຜູ້ຊົມຄົນໃດຢາກຕຳໜິຕິຕຽນໃນການນຳສະເໜີຂອງເຮົາ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລະ ເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມເນາະ ສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.